ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ກັນເໝິດສູ່ຄູ່ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼື ຕ່າງປະເທດ. ພຸ້ນເນາະ ບັ້ງໄຟຂຶ້ນແລ້ວພຸ້ນ ໂອ້ ບັ້ງໄຟຂຶ້ນແລ້ວ. ແມ່ນ້ອງໂຕໂນ່ໄປຂວັດຖ່ານຊ່ອຍປ້ານາງມາຈັກ ນີ້ເນາະ. ເພິ່ນຈູດບັ້ງໄຟ ບຸນບັ້ງໄຟບຶງຫວ້າ. ເອົາໂຄມມາໃຫ້ແມ່ເຖົ້າ ເພິ່ນສາກໂຄມແຕ່ເຊົ້ານີ້. ສະບາຍດີແມ່ນ້ອງໂຕໂນ່. ໂອ້ຍ ສະບາຍດີ. ຂວັດຖ່ານໃສ່ປ້ານາງບໍ່? ແມ່ເຖົ້າເຮັດຫຍັງແມ່ເຖົ້າ? ຖົມຖ່ານບໍ່ແມ່ເຖົ້າກະ? ຂວັດຖ່ານຊ່ອຍສາວໂສດ. ໄດ້ຈັກສອບແຫຼະ? ຂວັດຈັກໜ້ອຍກະເຊົາຕິນີ້. ເອີ ຂວັດໝົດເລີຍ ກະຢ່າດອກ. ຜູ້ສາວສ່ຳນ້ອຍເຮັດກະເດັດກອງແລ້ວ ຜູ້ຕັດຜົມອອກ. ປ້າ ພຸ້ນ ສ່ຳນ້ອຍ ແມ່ເຖົ້າ 35 ເອົາໂຄມມາໃຫ້. ເຈົ້າຊິຖົມບໍ່? ຖົມແລ່ນບໍ່? ຊິຈູດແລ້ວບໍ່ນີ້? ແມ່ເຖົ້າວ່າ ຕັດຜູ້ດຽວບໍ່? ແອນນາເດ້ສະ? ນາຫາກະເມືອໜຶ້ງເຂົ້າ. ເອົາ ໂອ້ ຄືສຽງບັ້ງໄຟຢູ່ກີ້ນີ້. ເອີ ນີ້ ຂ້ອຍກໍມີຄວາມສຸກຢູ່ໄດ້ ບໍ່ໄດ້ຮອດບຸນບັ້ງໄຟ ມີຄົນນຳເບິ່ງຢູ່ນີ້. ສາວພີອາໃສ່ຊຸດສີຂຽວ ມັນເຂົ້າກັບປ່າກັບດົງ. ເໝາະສົມກັບທຳມະຊາດ ຊາດບໍ່ເບິ່ງຕົວເອງ. ທຳມະຊາດ ຊາດບໍ່ເບິ່ງຕົວເອງ. ກິນເຂົ້າກັບຫຍັງມື້ແລງແມ່ເຖົ້າ? ໃຜໄປສອດລູກຫົວ? ໄດ້ສອງໂຕ. ເອົາ ເຂົາບໍ່ເອົາແຍງເຮົາ. ບໍ່ ສອດແຍງຄືຊິໄດ້ ໄດ້ສອງໂຕ. ໃຄຢູ່ ບໍ່ໄດ້ໄປຕັດໄກເນາະ ໂພດໄມ້ເນາະ ມັນຂຶ້ນຫຼາຍແລ້ວກໍຕັດນຳໝູ່ນີ້ແຫຼະ ຕັດລ້ອມນຳໝູ່ນີ້ແລ້ວກໍແລ້ວແຫຼະ ໃຄກໍໄປເອົາໄກ ຕົ້ນຫຍັງກໍໃສ່ເບິດໂລດ. ສູ້ໆ ຖ້າຟັງເບິ່ງບັ້ງໄຟຂຶ້ນອີກແລ້ວນີ້ ເຫັນບໍ່? ໄລ່ກໍບອກເລີຍໄດ໋. ເຮົາກໍເບິ່ງເອົານີ້ແຫຼະເນາະ ຊິດໆໆໆ ຂຶ້ນແຕ່ລະບັ້ງ. ເອີ ຂວດຊ່ຳໃດຊ່ຳໜຶ່ງກະປະໃຫ້ມັນໄໝ້ຊະກ່ອນ. ພໍແລ້ວ ຊ່ຳນັ້ນມັນຊິ ເອີ ຖົມໂລດ ມັນຍັງບໍ່ທັນໄໝ້ເດ້ ມັນກາຍນຳເຈົ້າຂວດ ມັນຊິບໍ່ໄໝ້ນະຫັ້ນ. ເຕຍມັນຫັ້ນກໍພໍ. ພໍແລ້ວ ເພາະວ່າທາງຂ້າງນີ້ບໍ່ໄປ ຂອງລົມມັນພາທາງນີ້ເດ້ ພໍໃຫ້ມັນໄໝ້ຊະນະ. ອີກສອງມື້ຂວດຕໍ່ ສອງສາມມື້ ບໍ່ຊັ້ນກໍປ່ອຍໃຫ້ມັນເບິດເລີຍ. ໝົດມັນເມື່ອຍຫຼາຍ ຂວດໄປເທື່ອເລັກເທື່ອນ້ອຍ ຈະໄດ້ມີ ງາມ ງາມເດ້ທ່ານ ງາມຄືທ່ານ ປື້ອໆ. ໄຄຢູ່ນີ້ ໄມ້ໃຫຍ່ ມີໄມ້ໃຫຍ່ ໄມ້ໃຫຍ່ແລ້ວ ອຶງແລ້ວຮອດໄມ້ໃຫຍ່. ງາມເດີ ຖ່ານນີ້ເດີ ຜູ້ໃດຊິຊື້ກໍຊື້ເດີ ຊື້ເລີຍໝົດໄດ້ຕິ ຖ່ານງາມ ງາມ ດຳປື້ໆຢູ່ ຊື້ສອບລະສາມ ໄດ້ຢູ່ ຫາໃສ່ ຫາໃສ່ ຍິບ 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 ຈັກວ່າໜໍ່ໄມ້ແຖວນີ້ກໍອອກໄດ້ແມ່ເຖົ້າເອີຍ ອອກແມ່ນບໍ່? ແໜງເໜິງອີ່ຫຍັງ ເອົາໄປແກງຢູ່ ຈັກລົດລວມໝົດແມ່ເຖົ້າ? ຈະຊື້ເອົາລົດໜຶ່ງລະວະ ລົດຢູ່ພື້ນຢູ່ ຊື້ສາມລົດ ຊື້ສາມລົດເລີຍ ສາມລົດເລີຍ ພື້ນເຈົ້າຕັດຢູ່ເຮືອນນີ້ຫາ ຍັງບໍ່ໄດ້ແກ່ມາ ແກ່ມາແລ້ວເດ້ ຊື້ເມັດແລ້ວເດ້ ເອີ ໃສ່ເບິດລະ ແກ່ໄວ້ແຕ່ເຊົ້າ ຊື້ເມັດແລ້ວເດ້ ຕັດອັນນັ້ນມື້ນີ້ແຫຼະແມ່ເຖົ້າເອີຍ ນ້ຳໜອງເຮົາກໍເລີ່ມໃສແຫຼະ ເອີ ໃສແລ້ວ ຄັນມັນລົງໃໝ່ນີ້ ຫ້ວຍ ລົງໃໝ່ບາດນີ້ ກໍພໍໄດ້ນ້ຳໃຊ້ແລ້ວ ຂຽວແຫຼະ ຂຽວອຶມລຶມແຫຼະ ເຂົ້າປາກເຂົ້າດັງເຮີ້ຍ ເຈົ້າກໍບໍ່ແຕ່ງໂຕມາດີໆ ຄັນຊິມາຂວັດ ພໍແລ້ວ ຖົມໂລດ ມັນຊິບໍ່ໄໝ້ຂອງລາວ. ໂອ້ ໝາກອຶນີ້ ເຈົ້າກໍຫວ່ານຢູ່ນີ້ເນາະແມ່ເຖົ້າ ຫວ່ານໄປທົ່ວທີບເລີຍ. ມື້ສຸດທ້າຍແລ້ວບຸນບັ້ງໄຟບຶງຫວ້າ ມື້ນີ້ແຫຼະນີ້. ບໍ່ໄດ້ໄປ ຢ້ານ ຖ້າມັນແຕກ. ລາວທຸກເພິ່ນກິນປີນັ້ນ ຕ້ອງໄຂ້ຊັດເຈີຕາຍກະມອງ. ເນາະ ແມ່ນ້ອງໂຕໂນ່ກໍ ຈະມາລ້ຽງແມ່ເຖົ້າ ຈະມາລ້ຽງນີ້ ປົກໄປໄດ້ໄປໄດ້ ນີ້ເອົາໂຄມມາໃຫ້ແມ່ເຖົ້າເລີຍ. ຊ່ອຍປ້ານາງ ແລ້ວກໍຊ່ອຍແມ່ເຖົ້າຕໍ່ ຖົມເລັກໆນ້ອຍໆ ມື້ອື່ນຈັ່ງລຸຍໃໝ່ເນາະແມ່ເຖົ້າ. ມັນຄ່ຳແລ້ວຍຸງຫຼາຍ ບໍ່ແມ່ນຫຍັງ. ເຮົາຊິກິນແລງກັນຫຍັງເດ້ເນາະ ແມ່ນ້ອງໂຕໂນ່? ບໍ່ຮູ້ເລີຍ. ທາງໜ້າກະເຊຍບັ້ງໄຟເນາະ. ເຖົ້າມາກ່ອນ ຊິໄປຕັດກ່ອນເຖົ້າ ພໍໄດ້ເຜົາເນາະ ພໍໄດ້ເຜົາດັງ. ມັນປົກໜາໆ ມັນຕີນແຈກ ອັນມັນຕີນມັນແຈກ ມັນກະ ໜາຫັ້ນນາ ຊ່ວງກາງພີ້. ໂອ້ ໄດ້ 30 ສອບນະແມ່ເຖົ້າ. ຮະ ຫັ້ນເດ້ ບັ້ງໄຟຂຶ້ນອີກລະ. ມັນບໍ່ແຈກ. ຈະຢາຍກ່ອນ ຢາຍໄປເລີຍ. ອັນນີ້ເອົາໃຫ້ແມ່ເຖົ້າ. ແມ່ເຖົ້າ ໂຄມ. ນີ້ ນີ້ໄປເປົ່ານີ້ ມັນຍັງບວດ ປາຄໍ່ເບາະ. ສີດໃຫ້ມັນເທົ່າ ກອງບໍ່ເບິດເນາະ ຟືນເນາະ. ໝາໃຜຫັ້ນນະ? ພີ່ນ້ອງ ໝາດຳໆ ບໍ່ ເອົາໝາຂາວ ນີ້ຕ່ຳໆນີ້ກໍເອົາໄດ້ເບິດເລີຍນີ້ເຮີ້ຍ. ອັນ ເຫັນໃນເຟສນະ ມີງູ ງູກ້ານປ້ອງຕອດຄົນຕາຍເຂົ້າປ່າ. ໄປມື້ນະເຫັນກັບປ້ານາງເລີຍ. ເອີ ລະວັງເດີ ໄປຫາເຂົ້າປ່າເຂົ້າດົງ ເຫັນບໍ່ແມ່ເຖົ້າ ຢ້ານງູ. ມັນຊິເປັນຄືງູ ມັນຊິເປັນຄືງູສອງຫົວນີ້ ລາຍໆ ສີດຳສີຂາວ ແລ້ວກໍມັນກໍມີສີເຫຼືອງສີຂາວອີກ. ລະວັງນະ ພິດແຮງເດ້. ຂ້ອຍຊິຂ້າກັບປ້ານາງມື້ນະ. ລະວັງເວລາເຮົາເຂົ້າປ່າເຂົ້າດົງນະ ບັງເອີນຈະເມົາແຕ່ກົ້ມຫາເຫັດ ໄປເຫັນມັນ ມັນອັນຕະລາຍເດ້. ເຫັດເຮົາກໍເບິ່ງດີໆ ເຫັດກະ. ເດ້ ໄປຖົມໃຫ້ແມ່ເຖົ້າໄດ້ໄໝ? ຂ້ອຍແພ້ຝຸ່ນ ມັນເຈັບຜືດ. ລະວັງຢ່າເຂົ້າໃກ້ຫຼາຍ ມັນຫົກ. ເຮີ້ຍ ມັນຢາກເຂົ້າຈັກແບນ. ຫຶ? ມັນຊົນບໍ່? ເອີ. ຮະ? ມັນຊົນຢ່າອອກ. ຕຶບ ອັນນີ້ ນີ້ ອັນຊີ ໂອເຄ ພໍດີແຫຼະ ຊ່ຳນີ້ ມື້ອື່ນຈຶ່ງຕັດໃຫ້ລາວຕໍ່. ມັນຄ່ຳນະ ຍຸງຫຼາຍ. ໂອ້ ສິ້ນກໍເຫ່ຍ ແມ່ເຖົ້າກໍເນາະ. ເອີຍ ຖົມຖ່ານບໍ່ສິ້ນເຫ່ຍແມ່ເຖົ້າ. ເອົາຕົວໃດ? ນີ້ເດ້. ເອົາສ່ຳໜ້ອຍເພຍ. ເອີ ໃສ່ນີ້ ນີ້ ໃສ່ທາງກາງໂລດ ເອີ. ເອົາ ໄດ້ສ່ຳໃດກໍສ່ຳນັ້ນແມ່ເຖົ້າ. ມື້ອື່ນກໍຈຶ່ງຕໍ່ ຍຸງຫຼາຍ. ໄດ້ຢາມັນອີກຕໍ່. ເມື່ອຍກໍພັກ. ເອົາ ສ່ວນໃຫ້ລາວແດ່ ສ່ຳອັນນີ້ເຮີ້ຍ. ມາ ເຮົາຊິສ່ວນມາ ສ່ວນສ່ຳອັນນີ້ ສ່ຳພົດນີ້ ສ່ວນສ່ຳພົດໃຫ້ກ່ອນ ມື້ອື່ນເຮົາຈຶ່ງສ່ວນໃສ່ທາງເທິງ. ພໍດີເນາະ ຂີ້ເຫຼືອເຈົ້າເນາະ ໜາເຕີບ. ເອົ້າ ຄືເອົາເຫັດເນາະ ຍັງບໍ່ທັນອອກບໍ່ ເຫັດປວກນີ້? ມາຮອດນີ້ ບ່າວຈະໝ່ຳກັບແມ່ນ້ອງໂຕໂນ່ກໍຂໍຂອບບຸນຂອບຄຸນພໍ່ໆແມ່ໆ FC ທຸກທ່ານ ທີ່ເບິ່ງຄລິບບ່າວຈະໝ່ຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈໃຫ້ບ່າວຈະໝ່ຳເຮັດຄລິບໃໝ່ໆອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ຂໍໃຫ້ພໍ່ແມ່ FC ທຸກທ່ານ ຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ ຄິດສິ່ງໃດໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ ທຳມາຄ້າຂາຍ ຊື້ໄດ້ຂາຍໝານ ເຮັດທຸລະກິດອັນໃດປະສົບຜົນສຳເລັດໃນໜ້າທີ່ການງານ ໄປໃສມາໃສຕະຫຼອດປອດໄພເດີ. ໂດຍ ສະບາຍດີແມ່ນ້ອງໂຕໂນ່. ໂດຍ ສະບາຍດີ. ມາຕໍ່ ມື້ອື່ນມາຊ່ວຍແມ່ເຖົ້າຕໍ່. ໂດຍ ຝາກພໍ່ໆແມ່ໆເປັນກຳລັງໃຈຄອບຄົວບ່າວຈະໝ່ຳ ກົດຕິດຕາມບ່າວຈະໝ່ຳ ກົດໄລກົດແຊ ຢ່າລືມກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຂອງບ່າວຈະໝ່ຳເນາະ. ບ່າວຈະໝ່ຳກໍຊິຂໍໂຕລາພໍ່ແມ່ພີ່ນ້ອງໄປກ່ອນ ເຈີກັນຄລິບໜ້າ ຂໍກ່າວຄຳວ່າ ສະບາຍດີ ສະບາຍດີ. ເມື່ອຍ ບໍ່ໄດ້ເຮັດດົນແລ້ວເພິ່ນເມື່ອຍ. ມື້ອື່ນບໍ່ຖົມແລ້ວກໍເຈົ້າກໍຈູດເລີຍເນາະ. ເອີ ມື້ອື່ນ ມື້ອື່ນ. ສີ່ສອບເຄິ່ງ ຫ້າສອບກໍ 200,000. ຫ້າສອບກໍ 200,000 ສ່ຳນີ້ແຫຼະ ເຮັດງານ.